ສະໄໝເລີະ ຢຳກວນເມືອສະກີຕໍ່ EP2 ທີມງານນັກລ່າອີກກໍເບືອນເດເດີ ແປງວຽກຕອນສະວດ ມັນມາເລົ່າຊ້ຳເຊົ້ານີ້ ອັນດຽວຜົນງານນຳເມືອສະກີ ຖືວ່າຫົວໜ້າສະກີບຽງເມືອ ຮັບໜ້າທີ່ແຕ່ງເມືອໄອ້ລ້ຽງ ເຣເບືອນພຣອກໄປອັນກະຄົວ ອຳ ຍົກຂຶ້ນແມ່. ໝານແຕ່ເຊົ້າເດີມື້ນີ້ ມັນໆເດີ ໝານແຕ່ເຊົ້າເດີ ຫົວໜ້າບໍ່ທຳມະດາ ຖືວ່າໄປລອງເທື່ອດຽວ ສອງລອງເນາະ ສາມເນາະ ເຮົາໄປນຳດຽວ ຖືວ່າບໍ່ພາດຈັກລອງໃດ ໂອເຄ ສຸດຍອດ ສຸດຍອດ ມື້ວານນີ້ກິນໜໍ່ ຈົນຈຸລຸຍຍ້ອນ ທ່ານຂະເໝນພາເຮັດກິນໜໍ່ ບໍ່ເຫັນສຸກລະເຈັບທ້ອງ ແຕ່ລະຄົນອອກເພຍໝົດນະ ເບິ່ງ ມື້ນີ້ໄດ້ອາຫານດີແລ້ວມື້ນີ້ ໄດ້ ເບິ່ງ ຍົກປະມານຈັກໂລນີ້ ລອງຍົກຂຶ້ນຫູ ປະມານ 10 ປາຍໂລນັ້ນແຫຼະ ເນາະ ໝານ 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 ຍັງຈະມີຈຸດປະສົງຈະໄປເອົາຕື່ມອີກໂຕໜຶ່ງ ຜູ້ນີ້ກໍແມ່ນມືສັງຫານ ເມື່ອກີ້ນີ້ມືສັງຫານເນາະ ເຈີອາກາມືສັງຫານ ໂຕເມື່ອກີ້ນີ້ ທີນີ້ກໍແມ່ນກຳມະກອນເຮົາ ປ້າເທີ ກຳມະກອນຫ້າສະຫາຍມື້ນີ້ ກັນວ່າແຫຼະ